ເອົາ ທຸກຄົນ ສຳລັບມື້ນີ້ເນາະ ບ່າວພອນວິໄລກໍຊິໄປເວົ້າເລື່ອງພໍ່ຮ້າງກັບແມ່ຮ້າງເນາະ. ເປັນຫຍັງຈັ່ງເວົ້າເລື່ອງພໍ່ຮ້າງກັບແມ່ຮ້າງ? ບາງຄົນເນາະ ບໍ່ວ່າແຕ່ຜູ້ແຊຜູ້ສາວ ບໍ່ວ່າແຕ່ແມ່ຮ້າງ ບໍ່ວ່າແຕ່ແມ່ໝ້າຍເນາະ ບໍ່ວ່າແຕ່ຜູ້ສາວໂສດ ຜູ້ສາວນ້ອຍ ຜູ້ສາວໃຫຍ່ ຜູ້ໃດທີ່ວ່າຊິເອົາພໍ່ຮ້າງຫັ້ນນະເນາະ ບາງຄົນກໍຍັງຢ້ານວ່າ ເຂົາມີລູກມີເຕົ້າແລ້ວ ຢ້ານລູກເຂົາຊິບໍ່ຮັກເຮົາ ຢ້ານເຮົາຊິບໍ່ຮັກລູກເຂົາ ຢ້ານຂ້ອຍຊິຊັງລູກເຈົ້າ ເຈົ້າຊິຊັງລູກຂ້ອຍ ຫຼືວ່າຂ້ອຍຊິຊັງລູກ ຫຼືວ່າລູກບໍ່ຮັກຂ້ອຍເນາະ ຈັ່ງຊີ້. ສະນັ້ນແລ້ວຂ້ອຍຊິມາເວົ້າແນວນີ້ ບໍ່ວ່າແຕ່ແມ່ຮ້າງ ບໍ່ວ່າແຕ່ແມ່ຮ້າງ ບໍ່ວ່າແຕ່ລະຫວ່າງຜູ້ຊາຍກັບຜູ້ຍິງເດີ ມັນກໍມີເຫດຜົນຂອງໃຜຂອງມັນເນາະ. ສົມມຸດວ່າຍົກຕົວຢ່າງຂ້ອຍເປັນພໍ່ຮ້າງເນາະ ວ່າຊີ້ ເຈົ້າຊິມາເອົາຂ້ອຍເປັນຜົວ ຂ້ອຍຊິເອົາເຈົ້າເປັນເມຍເນາະ ແລ້ວບັດນີ້ວ່າຊິຢ້ານລູກຂ້ອຍຫັ້ນວ່າຊິຊັງເຈົ້ານັ້ນ ມັນບໍ່ມີທາງ. ສົມມຸດວ່າລູກຂ້ອຍເນາະ ເຈົ້າມາເປັນເມຍຂ້ອຍ ແມ່ເກົ່າກໍຄືແມ່ ແມ່ໃໝ່ກໍຄືແມ່. ສະນັ້ນແລ້ວ ຖ້າວ່າລູກມາຢູ່ນຳເຮົາເນາະ ຢູ່ພາຍຜູ້ເປັນຜົວ ເຈົ້າເປັນແມ່ໃໝ່ ຖ້າວ່າລູກຂອງເຮົາເນາະ ໄປໂຮງຮ່ຳໂຮງຮຽນມາແລ້ວ ແກ່ເຄື່ອງ ບ່ອນຊັກກໍໄວ້ບ່ອນຊັກ ບ່ອນບໍ່ຊັກກໍໄວ້ບ່ອນບໍ່ຊັກເນາະ ແລ້ວຮອດປັດກວາດອະນາໄມເຮືອນຊານ ເບິ່ງແຍງໂຕໝູໝາເປັດໄກ່ ຊ່ອຍພໍ່ຊ່ອຍແມ່ ເປັນລ້າງຖ້ວຍກໍລ້າງ ເປັນລ້າງບ່ວງກໍລ້າງ ຮອດຍາມກິນກໍກິນ ຮອດຍາມນອນກໍນອນ ຮອດຍາມຫຼິ້ນກໍຫຼິ້ນໂທລະສັບ ຮອດຍາມໄປໂຮງຮຽນກໍໄປ. ສະນັ້ນແລ້ວ ຖ້າວ່າແມ່ໃໝ່ຍັງໄປເວົ້າແນວນີ້ແນວນັ້ນ ຊັງລູກຊັງເຕົ້າແດ່ ຫຼືວ່າຈັ່ງຊີ້ຈັ່ງຊັ້ນແດ່ ບໍ່ຮັກບໍ່ແພງແດ່ ອັນນີ້ເຮົາກໍພິຈາລະນາໃໝ່ເນາະທຸກຄົນເນາະ. ລະຫວ່າງຜູ້ເປັນລູກກໍຄືກັນເນາະ ຖ້າວ່າມາຢູ່ນຳພໍ່ ເລີກໂຮງຮຽນມາແລ້ວ ເບິ່ງສິ້ນຢາກແກ່ຖິ້ມຢູ່ໃສລະຖິ້ມ ຈັກອັນຊັກອັນບໍ່ຊັກ ຫ້ອງນ້ຳເຕັມອະຍະອະຍຶ ແມ່ນແຕ່ສິ້ນ ແມ່ນແຕ່ສະລິບ ແມ່ນແຕ່ເສື້ອຊ້ອນ ຮອດຍາມນອນບໍ່ນອນ ຫຼິ້ນແຕ່ໂທລະສັບ ຮອດຍາມແຕ່ງໝາກແຕ່ງກິນບໍ່ແຕ່ງ ໄປໂຮງຮຽນກໍຊິບໍ່ທັນ ຕື່ນສວຍຊະ ເລີກ ອອກຈາກໂຮງຮຽນມາກໍບໍ່ເຮັດວຽກ ຍາມຊິໄປໂຮງຮຽນ ລ້າງໜ້າບໍ່ສີຮອດແຂ້ວກໍໄປໂຮງຮຽນ ແລ້ວມາຍຸມາຍະ ຄັນຕົວເອງເວົ້າຫຍັງເວົ້າບໍ່ໄດ້ ຍັງຮ້າຍຍັງດ່າພໍ່ດ່າແມ່ ປາກແບບໆໆໆ ຍັງລື່ນພໍ່ລື່ນແມ່ ເກັ່ງກວ່າພໍ່ກວ່າແມ່. ສະນັ້ນແລ້ວມາຢູ່ນຳເຮົາ ເຮົາກໍບໍ່ເອົາຄືກັນ. ຄັນຖ້າວ່າເນາະ ຢູ່ນຳເຮົາ ຖ້າວ່າລູກຫາກເປັນແນວນັ້ນເນາະ ບອກບໍ່ຫຼອນສອນບໍ່ໄດ້ ລູກຍັງຮ້າຍຍັງດ່າ ເກັ່ງກວ່າພໍ່ກວ່າແມ່ອີກ ແລະ ສະນັ້ນແລ້ວເຮົາກໍສົ່ງໄປຢູ່ນຳແມ່ເກົ່າເພິ່ນ. ຖ້າວ່າແມ່ເກົ່າມັນເນາະ ຍັງຮັບນິດໄສລູກໄດ້ແນວນີ້ ຖືວ່າພວກເຈົ້າເຂົ້າໃຈກັນແລ້ວ ພວກເຈົ້າຢູ່ນຳກັນໄດ້ສັນດານຄືດຽວເນາະ. ຄັນຜູ້ໃດເປັນແນວນີ້ເນາະ ມັນຊິຄືກັນສະໄຕ ຜູ້ໃດກໍຂີ້ຄ້ານ ຜູ້ໃດກໍມັກງ່າຍ ຜູ້ໃດກໍບໍ່ເຮັດຢູ່ແລ້ວ ມັນຈະເປັນສະໄຕດຽວ ໄປລວງດຽວແລ້ວ ກໍໃຫ້ເຂົາຢູ່ຫັ້ນ ຄັນເຂົາຢູ່ໄດ້ເນາະ. ບໍ່ແມ່ນວ່າ ຢູ່ຫັ້ນແລ້ວເຮົາຊິຖິ້ມລູກຖິ້ມເຕົ້າ ເຮົາກໍບໍ່ຖິ້ມ ຍັງແມ່ນລູກເຮົາຄືເກົ່າ ໃຫຍ່ມາບໍ່ ບໍ່ໃຫຍ່ມາດອກ ໄປໃສເຮັດບໍ່ເລ່ນ ເຮັດບໍ່ເປັນເລ່ນບໍ່ກ່ຽງ ໄປໃສບໍ່ໄດ້ ມາຢູ່ນຳເຮົາເນີ ເຮົາກໍໃຫ້ຢູ່ນຳ ເຮົາກໍບໍ່ປະບໍ່ຖິ້ມເນາະ ແຕ່ວ່າໃຫ້ຟັງຄວາມເນາະ ຢູ່ໃສກໍເຮັດ ຢູ່ໃສກໍກິນເນາະ. ອັນນີ້ເວົ້າລະຫວ່າງຜູ້ຊາຍເນາະ ຜູ້ຍິງກໍຄືດຽວກັນ ໄດ້ພໍ່ໃໝ່ເນາະ ຖ້າວ່າໄດ້ພໍ່ໃໝ່ເນາະ ໄດ້ຜົວໃໝ່ ຖ້າວ່າຜົວຮັກລູກຮັກເຕົ້າ ເບິ່ງແຍງລູກເຕົ້າ ລູກກໍຮັກພໍ່ຮັກແມ່ ເຮັດກິນດ້ວຍຄອບຄົວດຽວ ບໍ່ມີໃຜຊິເວົ້າຫຍັງ. ຖ້າວ່າຍັງບໍ່ຮັກເນາະ ຍັງວ່າ ແມ່ນລູກຜົວເກົ່າ ສັ່ງທັບຕີແນວນີ້ແນວນັ້ນ ຂູດຮີດຂົ່ມເຫັງ ເຮັດແນວອັນບໍ່ດີ ເຮັດແນວອັນບໍ່ດາມ ບໍ່ງາມ. ຄັນມີລູກສາວກໍຫວັງເຊີລູກສາວ ເຮັດແນວມົວແນວຊົ່ວ ເຮັດແນວລາມົກໄປທົ່ວທີບທົ່ວແດນ ມັນກໍບໍ່ເປັນເນາະພີ່ນ້ອງເນາະ. ສະນັ້ນແລ້ວບໍ່ຕ້ອງຢ້ານລະຫວ່າງຜູ້ຍິງກັບຜູ້ຊາຍເນາະ ວ່າ ເຂົາມີລູກແລ້ວ ເຮົາເປັນພໍ່ຮ້າງ ຫຼືເຮົາເປັນແມ່ຮ້າງ ຢ້ານເຂົາຊິບໍ່ຮັກລູກເຮົາ ເຮົາຊິບໍ່ຮັກລູກເຂົາ. ສະນັ້ນແລ້ວມັນບໍ່ມີສິດເນາະ ຖ້າວ່າເຂົາເຮັດດີເຮົາກໍຮັກລູກເນາະ. ແມ່ເກົ່າກໍຄືແມ່ ແມ່ໃໝ່ກໍຄືແມ່ ພໍ່ເກົ່າກໍຄືພໍ່ ພໍ່ໃໝ່ກໍຄືພໍ່. ມີລູກຈັ່ງມີແມ່ ມີແມ່ກໍຈັ່ງມີລູກ ມີພໍ່ກໍມີລູກ ມີລູກຈັ່ງມີພໍ່. ກັນຕາເຮົາສອງແກ່ນນີ້ ເຮົາກໍເຫັນແລ້ວວ່າເຂົາມີລູກ ເປັນຫຍັງເຮົາຈັ່ງເອົາ ກໍເຫັນແລ້ວວ່າເຂົາມີເຕົ້າ ເປັນຫຍັງເຮົາຈັ່ງເອົາ ກໍຍ້ອນວ່າຄວາມເຂົ້າໃຈກັນ. ສະນັ້ນແລ້ວເຮົາກໍເບິ່ງແຍງໃຫ້ສິດສະເໝີພາບ ບໍ່ວ່າຈະຮັກແຕ່ເມຍ ບໍ່ວ່າຈະຮັກແຕ່ລູກ ບໍ່ແມ່ນຈະຮັກແຕ່ລູກບໍ່ຮັກເມຍ ມັນກໍເປັນໄປບໍ່ໄດ້. ຜູ້ຍິງກໍຄືກັນ ບໍ່ແມ່ນຈະຮັກແຕ່ລູກບໍ່ຮັກຜົວ ກໍເປັນໄປບໍ່ໄດ້ເນາະ. ສະນັ້ນແລ້ວເຮົາກໍຕ້ອງຮັກໄປຕາມ ເບິ່ງຕາມສະຖານະການ ວ່າມັນເປັນຕາຮັກບໍ່ ບໍ່ເປັນຕາຮັກບໍ່. ຄັນລູກບໍ່ເຮັດລູກບໍ່ກິນ ເຮັດຫຍັງກໍຖຽງພໍ່ຖຽງແມ່ ດ່າພໍ່ດ່າແມ່ ເວົ້າຫຍັງກໍບໍ່ຟັງ ເລາະເດິກເລາະດື່ນມາສັ່ງ ກິນກະທ່ອມ ກິນຄໍລາເຈນບໍ ໄປກິນຊຸບຟອດຊຸບເຟິດບໍ ມານອນຕື່ນສວຍໃສ່ໂຮງຮຽນກໍບໍ່ໄປ ຕົວເອງວ່າແມ່ດ່າຕົວເອງແນວນີ້ແນວນັ້ນ ເຂົ້ານ້ຳຊຳປາບໍ່ເຮັດບໍ່ກິນ ນອນໝົດມື້ໝົດເວັນ ແມ່ນຜີຕົວໃດຊິໄປຮັກ? ແມ່ນລູກເຮົາ ເຮົາກໍບໍ່ຮັກຄືກັນ ໃຜໆກໍບໍ່ຮັກ. ຄັນຜູ້ໃດຮັກແລ້ວ ໃຫ້ໄປຢູ່ນຳຜູ້ນັ້ນເນາະ ພີ່ນ້ອງ ແມ່ນບໍ່? ຂ້ອຍເວົ້າເນີ ຖ້າບໍ່ຖືກນີ້ ຖ້າວ່າບ່າວພອນວິໄລເວົ້າຜິດປະການໃດ ກໍໃຫ້ພິຈາລະນາເບິ່ງເນາະ ວ່າຜູ້ໃດວ່າຊິຖືກຫຼືບໍ່ຖືກເນາະ ໃຫ້ຄອມເມັນເຂົ້າມາເນາະ. ເອົາສ່ຳນີ້ກ່ອນ ເວົ້າຫຼາຍມັນກໍຊິຍາວ ມື້ໜ້າມີແນວໃດ ຄັນຍັງບໍ່ສອດຄ່ອງ ຍັງບໍ່ຈະແຈ້ງ ໃຫ້ຄອມເມັນມາຕື່ມເນາະ. ເອົາ ຂອບໃຈ ໄປແລ້ວ ໄປ ເມືອ ຈົນວ່າຄວາຍນອນ.